ມັນບໍ່ມີຢານາງ ບໍ່ ເວົ້າໄປແລ້ວບາດນີ້ ບໍ່ມີຜັກກະແຍງ ນ້ຳຢານາງກັບເຫັດເຂັມ ອ້າຍຊື້ມາໃຫ້ ເອົາ ເຫັນເຈົ້າວ່າຊິແກງໜໍ່ໄມ້ນັ້ນລະວະ. ໂດຍ. ແຕ່ວ່າປາແດກມີຢູ່ບໍ່? ມີແລ້ວ. ໂອເຄ ມີແຕ່ອ້າຍເອົາອັນນີ້ໃຫ້ຊ່າງມັນກ່ອນ. ນີ້ແຫຼະ ຕະປູສາມ ໄປແກງເດີ. ໂອເຄ ໂອເຄ ດຽວລົງມາ ຢ້ານວ່າ ບໍ່ລົມ ຕົວນີ້ບໍ່ລົມ ບໍ່ລົມທາງນັ້ນ. ຕິດບໍ່? ເອົາ ເອົາ ຕິດ. ມາ ອີກບັດນີ້ເນາະພີ່ນ້ອງ ດຳເນີນການຕໍ່ແມ່ນຂັ້ນຕອນໂຕປິດທວນເນາະ ຫຼືວ່າໃສ່ໂຕອັນນັ້ນແຫຼະ ແອ້ມໂຕຕັ້ງໜ້າພີ່ນ້ອງເອີຍ. ຕິດຕັ້ງໂຕນັ້ນກ່ອນເນາະ ໃຫ້ມັນແລ້ວ ແລ້ວກໍແມ່ນຈັ່ງຊິໄດ້ມຸງໂຕນ້ອຍນີ້ເນາະ ເພາະວ່າຖ້າວ່າມຸງໂຕນ້ອຍນີ້ກ່ອນນີ້ ຢ້ານມັນຍາກ ເພາະສະນັ້ນແລ້ວຕິດຕັ້ງໂຕນີ້ກໍແມ່ນຈົບແລ້ວ ໂຕນີ້ກໍແມ່ນ ໃກ້ນີ້ແລ້ວລຸງເອີຍ ໃກ້ນີ້ແລ້ວບາດນີ້ ຖືວ່າໂອເຄນັ້ນແຫຼະບາດນີ້ ເພາະວ່າມັນອັນນັ້ນແນ່ ເຮົາໄດ້ມຸງຫຼັງໃຫຍ່ແລ້ວກໍສຳບາຍແລ້ວບາດນີ້ ຕົວນ້ອຍນີ້ກໍບໍ່ດົນດອກ ມື້ນີ້ກໍໜ້າຈະແລ້ວລະ ເພາະວ່າມັນຕິດຕັ້ງຕົວນີ້ກໍບໍ່ດົນດອກເນາະ. ໃສ່ເບິດໄປຈັກແຜ່ນຈັກມັດແລ້ວນະລຸງ? ແລ້ວວ່າແຜ່ນທີສາມ ແຜ່ນທີສາມຂຶ້ນເນາະ. ຕັບທີສາມເວີຍ ແຜ່ນທີສາມ. ທັງເບິດທັງມວນນີ້ນະ ທັງມວນເປັນຕັບທີສາມ ອັນວ່າເປັນຝາສະຫຼາ. ກໍຖືວ່າ ມັນກໍລອງແອ້ມເບິ່ງ ອັດເບິ່ງເນາະ ຖ້າວ່າມັນບໍ່ພໍກໍຈັ່ງວ່າກັນພີ່ນ້ອງເອີຍ. ເອົາ ກໍມາ ໂອ້ຍເນາະ ພີ່ນ້ອງເອີຍ ອັນແອບໆນີ້ກວ່າ ອັນສົ່ງລູກບໍ່ໄດ້ໃສ່ນະ. ເຮົາເປີດຄລິບຢູ່ ຄືແຕ່ວ່າເພິ່ນບໍ່ຄ່ອຍມັກໃສ່ຊຸດໃສ່ສົ້ງໃຫ້ລູກເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ລາວເທິງຢາກຄຸມ ເພເຈເອົາ ແມ່ນແລ້ວໂລດ. ໂດຍ ລຸງສະບາຍດີ. ເອົາ ກ່ອນອື່ນພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນບັນຍາກາດຊ່ວງຍາມຊິເຂົ້າທ່ຽງແລ້ວລະເນາະ ແລະ ພໍດີຈະມາພູດຄຸຍກັນກ່ອນຈັກນິດຈັກໜ້ອຍ ທາງທີມງານເນາະ ກະນີ້ແຫຼະ ກ່ຽວກັບເລື່ອງໄມ້ເລື່ອງຕອກນີ້ແຫຼະລຸງເອີຍ. ງົບນຳເຈົ້າຍັງເຫຼືອເທົ່າໃດຊະ? ຂ້ອຍເຫຼືອຢູ່ 900,000. ເຫຼືອຢູ່ 900,000 ນະ. ຕອນແລກນະ ຂ້ອຍຊິມອບໃຫ້ທັງໃຜກໍໄດ້ນະ ທີ່ວ່າມີງົບຊິຊື້ໄມ້ເນາະ. ໂດຍ. ແຕ່ທີນີ້ນະ ພໍດີທາງໄດ້ຄຸຍກັນກັບທີມງານເປັນທີ່ຮຽບຮ້ອຍແລ້ວ ພໍດີຕົກລົງກັນວ່າ ບ່າວບຸນສາລະວັນລາວຊິຊື້ຄົນດຽວບາດນີ້. ອໍ ຊິສັ່ງໄມ້ສ່ວນທີ່ຍັງຂາດນີ້ບໍ? ແມ່ນ. ໂອເຄ. ເພາະວ່າຂ້ອຍມັນງົບມັນໜ້ອຍເນາະ ມັນຊື້ບໍ່ໄດ້ພີ່ນ້ອງເນາະ. ແມ່ນ ຄືກັນແຫຼະ ທາງຂ້ອຍກໍຍັງເຫຼືອປະມານ 600,000 700,000 ນີ້ແຫຼະ. ເຫຼືອຈາກຊື້ຕະປູມື້ວານນີ້. ແມ່ນ. ແລ້ວກໍແວະໄປຊື້ຕະປູນ້ອຍມາໃຫ້ເພິ່ນອີກນີ້ ຊິໄວ້ຕອກຫັ້ນນະ. ຕອນແລກຂ້ອຍກໍລົມກັບບ່າວຊຽງເນາະ ຖາມວ່າບ່າວຊຽງຊິເປັນຄົນຊື້ບໍ່ ລາວກໍວ່າ ລາວກໍຄຸຍກັນແລ້ວວ່າທີນີ້ລະ ລາວວ່າຖາມບ່າວບຸນສາລະວັນກ່ອນ ລາວວ່າ. ພໍດີຄຸຍຖາມທັງບ່າວບຸນສາລະວັນ ກໍຖາມທັງທີມງານແຫຼະ. ໂດຍ. ກໍເລີຍຕົກລົງໃຫ້ດີກັນວ່າ ບ່າວບຸນສາລະວັນຕົກລົງຊື້ຄົນດຽວບາດນີ້. ບາດນີ້ເງິນທີ່ວ່ານຳຂ້ອຍມີຢູ່ 900,000 ນີ້ກະຖ້າເບິ່ງອີກທີພີ່ນ້ອງເນາະ ວ່າ ວ່າມັນຊິພໍສ່ວນໃດ. ແມ່ນ ພໍສ່ວນໃດ. ພໍສ່ວນ ເພາະວ່າພໍສ່ວນໃດເຮົາກໍເອົາຮັບສ່ວນນັ້ນ. ແມ່ນ. ເພາະວ່າເຮົາຊິຊື້ສ່ວນທີ່ຈຸດໜັກໆນີ້ມັນບໍ່ໄດ້ເນາະ ພີ່ນ້ອງເນາະ. ງົບມັນບໍ່ພໍ. ມັນບໍ່ພໍນະ. ຄືເວົ້າຫັ້ນແຫຼະ. ຖ້າວ່າມັນບໍ່ມີເລີຍ ຈັ່ງໃດກະລຸງນ້ອຍກໍອາດຊິໄວ້ມອບບັດຜູກແຂນຂຶ້ນເຮືອນໃໝ່ເພິ່ນ ພີ່ນ້ອງເອີຍ. ຄືກັນ ຂ້ອຍກໍຄືກັນ. ນີ້ແຫຼະ ກໍເບິ່ງນີ້ແຫຼະວ່າໃນສ່ວນໃດທີ່ເຮົາພໍງົບນຳເຮົາມີພໍຮັບໄດ້ ເຮົາກໍຊື້ໄປ. ແມ່ນ. ຄືຈັ່ງຊີ້ແຫຼະພີ່ນ້ອງ ບ່າວຕູນກໍງົບມີກໍບໍ່ຫຼາຍເນາະ ຫຼັງຈາກທີ່ເຫຼືອຈ່າຍໄມ້ຈ່າຍຕອກ ແລ້ວກໍຍັງເຫຼືອຊ່ວງນັ້ນກໍລ້ານໜຶ່ງ ແລ້ວກໍນີ້ແຫຼະ ພໍໄດ້ຊື້ຕະປອກຕະປູມາເພີ່ມ. ສ່ວນໃດທີ່ມັນບໍ່ພໍຫັ້ນນະ ຖ້າວ່າມັນຫຼາຍໃດກໍເຮົາກໍມອບໃຫ້ທາງໝູ່ຄູ່ເນາະ ແລະ ເປັນຄົນຈັດແຈງສັ່ງມາໃນໄມ້ສ່ວນທີ່ຍັງຂາດຍັງບໍ່ພໍ ພີ່ນ້ອງເອີຍ. ຖ້າຫາກວ່າຕໍ່ໄປນີ້ ສົມມຸດວ່າມັນຄົບເບິດແລ້ວເນາະ ຫຼືວ່ານູ່ນນີ້ນັ້ນ ເງິນສ່ວນທີ່ເຫຼືອກະຊິເຮັດຄືລຸງໜວດຫັ້ນແຫຼະ ໄວ້ມອບໃຫ້ນ້ອງເພິ່ນ ຫຼືວ່າໄວ້ຜູກຄໍຕໍ່ແຂນ ມື້ຂຶ້ນເຮືອນໃໝ່ ວ່າມັນຊິເຫຼືອເທົ່າໃດ ກໍແມ່ນເຮົາຊິຜູກແຂນມອບໃຫ້ນ້ອງເພິ່ນໃນມື້ນັ້ນເລີຍເນາະ. ຖ້າວ່າເຮົາໄດ້ຊື້ເຄື່ອງຊື້ຂອງກັນນີ້ແຫຼະ ມັນເບິດກໍແມ່ນເບິດພີ່ນ້ອງ ສ່ວນນຳຂ້ອຍ ນີ້ກໍໄດ້ ຖ້າເບິ່ງຕົວຈິງກັນອີກທີໜຶ່ງ ແມ່ນ ພີ່ນ້ອງເນາະ. ບາງທີອາດຈະຊື້ແບບບາງຢ່າງ ຢ່າງລະ 200,000 300,000 ຫຼາຍຊື້ມັນກໍເບິດເປັນຄືກັນເນາະ. ໂດຍ ເພາະວ່າເຮົາບໍ່ໄດ້ຊື້ຈຸດໜັກໆເດ້. ແມ່ນ ເພາະວ່າຕອນແລກຂ້ອຍຊິສົມທົບໃຫ້ທາງເບົາບຸນສາລະວັນນັ້ນແຫຼະ ແຕ່ນີ້ລາວວ່າລາວມີຢູ່ 5 ລ້ານ. ໂດຍ ກໍເລີຍອາດຊິພຽງພໍຢູ່ວ່າຊັ້ນນະ. ໜ້າຈະໄດ້ເນາະ. ລາວກໍເລີຍວ່າຢຸດໄປກ່ອນ ສ່ວນຂ້ອຍ ກໍດີຄືກັນ ດຽວເບິ່ງນຳກັນນັ້ນແຫຼະລຸງເອີຍເນາະ. ເດີນທາງບໍ່ມື້ນີ້? ແມ່ນ ຊ່ວງແລງໆພຸ້ນແຫຼະ. ເພາະວ່າມື້ກີ້ຖ່າຍຄລິບນ້ອງເພິ່ນ ຖ່າຍແລ້ວກໍມັນເກີດບັນຫາໜ້ອຍໜຶ່ງ ພີ່ນ້ອງ ກໍເລີຍ ກໍເລີຍໂມຄະໄປກ່ອນ. ແມ່ນ ມັນເພງຫຼາຍ. ມັນແມ່ນແດ່ ອັນຕະລາຍເດ້ພີ່ນ້ອງເອີຍ ສຽງຕຸ້ມໆ ຍັງດີແລ້ວ ຂ້ອຍເຂົ້າມາຍັງ ເພິ່ນຍັງໄດ້ປິດແດ່ນີ້. ແມ່ນ ຊັ້ນລະພໍແຮງ ເພາະວ່າມັນເຮືອນຕົງຂ້າມ ເຮົາຊິໄປໃຫ້ເພິ່ນມອດມັນກໍບໍ່ໄດ້. ມັນ ຊິລົງກັບມັນສ່ຽງ ພີ່ນ້ອງ ກໍເລີຍ ລຸງໜວດກໍເລີຍຕ້ອງລົບຖິ້ມກ່ອນ. ດີແລ້ວ ດີແລ້ວ ເຮົາຫາເຊບໄວ້ນັ້ນດີລະ ເພາະວ່າກໍຄືທີ່ເຫັນນັ້ນແຫຼະ ມັນເກີດຂຶ້ນກັບທາງທີມງານເຮົາເນາະ ຫຼາຍໆຊ່ອງເລີຍນະ. ແມ່ນ ກ່ຽວກັບທີ່ວ່າປິດການສ້າງລາຍໄດ້ນີ້ພີ່ນ້ອງເອີຍ ຄືຂອງບ່າວໂຕນນີ້ກະນີ້ແຫຼະພີ່ນ້ອງເອີຍ ຊ່ອງຫຼັກກະແມ່ນຊ່ອງດຽວວ່າຊັ້ນຊະ ຫົວດຽວກະທຽມດີບ ເປັນຫຍັງຈັ່ງເອີ້ນແນວນັ້ນພີ່ນ້ອງ ເພາະມັນມີຊ່ອງດຽວເດ້. ປິວໄປນີ້ປິດຊ່ອງນີ້ແມ່ນຮຽບຮ້ອຍແລ້ວ. ເຮັດຖ່າຍຫຍັງກໍຍັງຍາກ. ແມ່ນ ລະມັດລະວັງພີ່ນ້ອງເອີຍ ຍາກແທ້ໆເນາະ ຄູ່ມື້ນີ້ເວົ້ານຳ AI ນີ້ມັນເວົ້າຍາກ ຄຳໄດ້ຕໍ່ສາຍຄຸນລົມກັນຄືຂ້ອຍກັບເຈົ້າຊິໄຄຢູ່. ແມ່ນ ອະນຸໂລມໃຫ້ຂ້ອຍນະກວ່າ ແຕ່ກ່ອນນັ້ນກໍແມ່ນຢູ່ພີ່ນ້ອງ ແບບວ່າຕົວໃດມັນຜິດແຫຼະ ເພິ່ນນຳຄລິບນັ້ນອອກຫັ້ນນະພີ່ນ້ອງ ແຕ່ວ່າອັນນີ້ບໍ່ແມ່ນ ບັດນີ້ເຂັ້ມງວດຂຶ້ນມາເລື້ອຍໆ ມັນໂລດເຮັດຫຍັງກໍຍາກລຳບາກພີ່ນ້ອງເອີຍ. ບາງຄົນເພິ່ນ ຜູ້ໃດເພິ່ນທີ່ບໍ່ຮູ້ ເຮັດກ່ຽວກັບ YouTube ເພິ່ນບໍ່ຈັກເບື້ອງຫຼັງມັນ ເບິ່ງຜ່ານ ກະວ່າແຕ່ມັນງ່າຍເດ້ພີ່ນ້ອງເອີຍ ຄຳໄດ້ລົງສະໜາມແລ້ວນີ້ ປ້າຊິເຂົ້າໃຈເອງເລີຍແຫຼະວ່າມັນເປັນແບບໃດແບບໃດ. ບາງເທື່ອສິ່ງທີ່ເຮົາບໍ່ຄາດຄິດ ມັນກໍຍັງເກີດຂຶ້ນໄດ້ຫັ້ນນະພີ່ນ້ອງເອີຍ. ແມ່ນ ບາງເທື່ອເຮົາຖ່າຍຢູ່ນີ້ ກໍເຄີຍຖ່າຍທີ່ຜ່ານມາ ມາແລ້ວພຸ້ນ ບັດເພິ່ນປັບເຂົ້າໄປ AI ເພິ່ນພຸ້ນພີ່ນ້ອງເອີຍ. ເຮົາກໍວ່າຖືກຢູ່ ແຕ່ວ່າ ແມ່ນ ແຕ່ວ່າມັນຜິດເພິ່ນຫັ້ນນະພີ່ນ້ອງ ມັນໂລດຍາກ ຍາກ. ລຸງໜວດຊິໄປຫາທາງນ້ອງໃຈດີເພິ່ນກ່ອນ ເພາະວ່າພໍດີເຫັນທາງນ້ອງໃຈດີເພິ່ນ ຄືຈັ່ງວ່າມີບັນຫາເລື່ອງເດີນເອກະສານຢູ່ ໃບສຳມະໂນຄົວບໍ? ແມ່ນ ມີບັນຫາວ່າ ແຕ່ວ່າບໍ່ຮູ້ວ່າບັນຫາແບບໃດນະ. ເອົາ ໄປແລ້ວມັນບໍ່ໄດ້ນະ. ຄືຈັ່ງວ່າແນວນັ້ນ ຈັ່ງວ່ານີ້ກໍຍັງຮູ້ລາຍລະອຽດຄືກັນ. ໂດຍ ຮູ້ແຕ່ວ່າມັນບໍ່ໄດ້ເພິ່ນວ່າ ມີແຕ່ວ່າຊິເຂົ້າໄປຖາມເບິ່ງກ່ອນ ວ່າມັນຂາດຕົກບົກຜ່ອງແບບໃດ. ໂດຍ ມັນຂາດແບບໃດຫຍັງຊັ້ນນະ ກໍຊິໄດ້ດຳເນີນການຖືກເນາະ. ແມ່ນ ແມ່ນ ພີ່ນ້ອງເອີຍ. ເອົາ ມີແຕ່ວ່າໄປເບິ່ງກໍໄດ້ຈ້ະລຸງເອີຍ. ໂດຍ ໂດຍ ເອົາ ເປັນຈັ່ງໃດກໍເດີນທາງປອດໄພ ເປັນອີຫຍັງກໍປະສານງານກັນ. ໂດຍ ແຕ່ຂ້ອຍນີ້ຍັງຢູ່ຢູ່ ກໍນີ້ແຫຼະ ຊິຢູ່ເບິ່ງນຳພໍ່ຊ່າງລາວນີ້ແຫຼະ. ກໍຊິເຂົ້າມາອັບເດດນ້ອງເພິ່ນອີກຮອບໜຶ່ງ. ໂດຍ ມາອັບເດດ ກໍຊິອອກເດີນທາງເລີຍຊ່ວງຄ່ຳໆ ເນາະ. ເດີນຊ່ວງແລງໆເອົາ ແມ່ນ ເນາະ. ກໍລະມັດລະວັງຫັ້ນແຫຼະ ຝົນຕົກຊ້ຳຊ່ວງນີ້. ແມ່ນຢູ່ ອັນຕະລາຍເດ້. ໂອເຄລຸງ ໂອເຄ ໂດຍ ສະບາຍດີ. ດຽວພຸ້ນລະ ດຽວປະມານນັ້ນກັບມາອັບເດດໃໝ່. ເຈົ້າ ເຈົ້າ ເຈົ້າ. ເອົາ ຖືວ່າໄດ້ໄປເຄິ່ງໜຶ່ງແລ້ວພີ່ນ້ອງເອີຍເນາະ. ດີເດ້ ຕົງທີ່ວ່າໄດ້ມຸງອັນນີ້ແລ້ວ ໄດ້ມຸງຕົວໃຫຍ່ແລ້ວນີ້ກະໂອເຄພີ່ນ້ອງເອີຍ. ແລ້ວບັດນີ້ມືດຝົນມານີ້ຊິທົດສອບເດີບໍ່ຈັກນີ້ພໍ່ຊ່າງເນາະ. ຝົນມືດຝົນມານີ້ຊິທົດສອບເດີຈັກນີ້. ໝັ້ນໃຈຢູ່ລະວະ ໂອເຄ ຮ້ອຍຢູ່ລະວະ. ບໍ່ຮົ່ວເນາະ. ໄຄຢູ່ຊັ້ນພີ່ນ້ອງເອີຍ. ໄປ ດຽວບ່າວຕູນເອົາອັນນັ້ນກ່ອນ ເອົາອັນລວດ ບໍ່ໄປລະລວດວ່າຊັ້ນ ອັນນີ້ ຕະປູນ້ອຍເນາະ ທີ່ພໍ່ຊ່າງລາວສັ່ງໄວ້ຫັ້ນແຫຼະ ອັນທີ່ວ່າໃຫ້ຊື້ເຂົ້າມາພໍໄດ້ຕອກບຸ ປະມານຈັກສີ່ຫ້າກຳກໍໄດ້ດອກ ບ່າວຕູນເອີຍວ່າຊັ້ນ. ນີ້ດຽວບ່າວຕູນຈະເອົາຂຶ້ນໄປມອບໃຫ້ກ່ອນເນາະ. ນີ້ແຫຼະພີ່ນ້ອງເອີຍ ສ່ວນໃດທີ່ເຮົາພໍຊື້ໄດ້ ເຮົາກໍຊື້ອອກກ່ອນເນາະ ເພາະວ່າ ທາງທີມງານເນາະ ທ່ານໃດເພິ່ນມີງົບໃຫຍ່ ຫຼືວ່າໝູ່ຄູ່ມີງົບກ້ອນໃຫຍ່ກ້ອນອັນນັ້ນລະກະ ອັນນັ້ນພີ່ນ້ອງເອີຍ ງົບຮັບໄປໃນສ່ວນນັ້ນເນາະ ແຕ່ທາງບ່າວໂຕນນີ້ກະງົບມັນເຫຼືອໜ້ອຍ ລະກະໄວ້ຮັບສ່ວນທີ່ມັນພໍ ວ່າຊັ້ນຊະເນາະ. ຈູດຍັງໄດ້ຄວັນແທ້ເດ້ນີ້ ກຸ້ມຢູ່ ແຕ່ກໍໃກ້ຊິແລ້ວແລ້ວລະພີ່ນ້ອງເອີຍ. ໂອ້ ບໍ່ເອົາຈັກມາອີກອັນໜຶ່ງ ເຄື່ອງໃຈໃສ່ ນີ້ທາງບ່າວບຸນສາລະວັນວ່າຊັ້ນເນາະ. ສ່ວນວົງກົບນີ້ແມ່ນທາງບ່າວບຸນບ້ານປ່າເນາະ ທີ່ຈະຮັບ ແຕ່ວ່າເລື່ອງບານນີ້ບໍ່ຮູ້ວ່າຈະໄດ້ບໍ່ພີ່ນ້ອງເອີຍ. ຄຳບໍ່ໄດ້ນີ້ກໍໂຕນີ້ແຫຼະ ບານນີ້ບ່າວໂຕນຊື້ນີ້ກໍໜັກເຕີບຢູ່ເດ້ພີ່ນ້ອງ ໃສ່ເຮືອນນ້ອງໃຈດີເພິ່ນຮອບກ່ອນນັ້ນນະ. ຕາມທີ່ທາງບ່າວຊຽງໄດ້ແຈ້ງມື້ວານນີ້ ກໍຕາມທີ່ໄດ້ພູດຄຸຍໄດ້ລົມກັນກໍວ່າ ຖ້າສົມມຸດວ່າຫັກຄ່າຊ່າງຄ່າຫຍັງອອກ ຄືວ່າຍັງເຫຼືອຢູ່ 3 ລ້ານວ່າຊັ້ນ. ຖ້າວ່າ 3 ລ້ານນີ້ ລາວວ່າຊິຂໍເອົາໄວ້ຊື້ໄມ້ພາໂຊລາ ສ່ວນຢ້ານວ່າມັນບໍ່ພໍ ລາວວ່າຫັ້ນນະ. ນີ້ທາງບ່າວອັນນັ້ນ ບ່າວຊຽງຮັບໄປສ່ວນນີ້ເນາະ ບ່າວບຸນສາລະວັນວ່າຈະສັ່ງໄມ້ສ່ວນທີ່ຍັງຂາດມາໃຫ້. ແລ້ວບັດນີ້ ຖ້າສົມມຸດວ່າບ່າວບຸນບ້ານປ່າເນາະ ຮັບວົງກົບ ງົບຍັງນຳໃຜອີກແດ່ບາດນີ້ພີ່ນ້ອງເອີຍ. ມັນຊິພໍໄດ້ຢູ່ບໍ່ບານປະຕູເນາະ ເພາະວ່າມັນກະຄ່ອນຂ້າງຈະໃຊ້ຫຼາຍຢູ່ເດ້ພີ່ນ້ອງເນາະ. ຕາມທີ່ບ່າວຊຽງວ່ານັ້ນ ເຫັນເພິ່ນ ເຫັນໃສ່ປ່ອງຢ້ຽມເຈັດວົງວ່າຊັ້ນ. ປະຕູໃຫຍ່ເຂົ້າວົງໜຶ່ງ ແລ້ວກໍປະຕູຢືນສອງວ່າຊັ້ນ. ລວມກັນໄດ້ແປດເກົ້າພຸ້ນແຫຼະພີ່ນ້ອງ. ແຕ່ວ່າເລື່ອງບານນີ້ ຈັກວ່າຊິຂາດໂຕນີ້ບໍ່ຈັກເນາະ. ລືມໄປແລ້ວບ່າວໂຕນ ເພາະວ່າທາງບ່າວບຸນບ້ານປ່າລາວຮັບແຕ່ວົງປະຕູ ເພາະວ່າມີງົບຢູ່ເທົ່າໃດ 5 ລ້ານບໍ່ພີ່ນ້ອງເອີຍ ຊິຮັບໃນສ່ວນນັ້ນວ່າຊັ້ນ. ຄຳຊິຂາດນີ້ຂາດຕົງນີ້ບໍ່ຈັກດອກພີ່ນ້ອງເອີຍເນາະ. ເອົາ ແລ້ວຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍ. ຍືດຢ່ອນເອົາກັນຫັ້ນແຫຼະເນາະ ໃຜຊິອອກສ່ວນໃດ ບໍລິຫານເບິ່ງເນາະ. ໄປ ດຽວເອົາອັນນີ້ໃຫ້ຊ່າງກ່ອນ. ຄືຈັ່ງວ່າແກງໜໍ່ໄມ້ ແກງແລ້ວບໍ່ປັບ? ກະກຳລັງຊິແກງ ຫາກະຖອກນ້ຳ. ໂດຍ ສຳບາຍດີເດີ. ອັນວ່າອ້າຍອັນນັ້ນແລ້ວ ຊື້ມາໃຫ້ ເກັບແດ່ໄມ້ນີ້. ມາຍາມໃດໂລດ ໂຄໂລໂຄໂລຢູ່ ເກັບອອກແດ່. ດຽວຍ່າງໄປເຕະພະທາດລົ້ມເອົາອີກແລ້ວ. ເກັບແຍກໄວ້. ໄມ້ຕົວຮອງອັນແຜ່ນອາລູຊິງຫັ້ນແຫຼະ. ກຳລັງອັນນັ້ນບໍ່? ກຳລັງຊິຖອກນ້ຳ. ຖອກແລ້ວ ຖອກແລ້ວ ກຳລັງຊິແກງບໍ່? ໂດຍ. ໂອ້ ຄັກແລ້ວ ແກງກິນເຂົ້າຍາມທ່ຽງໆນີ້. ໂດຍ ກິນນຳເດີ. ໂອເຄ ມາ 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 ເຮັດແຕ່ແຊບໆໄປເດີ. ໂດຍ. ແຕ່ວ່າຍັງຂາດ ມັນບໍ່ມີຢານາງ. ບໍ່ໄປແລ້ວບາດນີ້ ບໍ່ມີຜັກກະແຍງ. ນ້ຳຢານາງກັບເຫັດເຂັມ. ໂດຍ. ອ້າຍຊື້ມາໃຫ້ ເອົາ. ເຫັນເຈົ້າວ່າຊິແກງໜໍ່ໄມ້ນັ້ນລະຫວາ. ໂດຍ ໂດຍ. ແຕ່ວ່າປາແດກມີຢູ່ບໍ່? ມີແລ້ວ. ໂອເຄ ມີແຕ່ອ້າຍເອົາອັນນີ້ໄປໃຫ້ຊ່າງເບິ່ງກ່ອນ. ນີ້ແຫຼະ ຕະປູຊາມ. ໄປແກງເດີ. ໂອເຄ ໂອເຄ ດຽວລົງມາ. ຢ້ານວ່າພໍ່ຊ່າງລາວຕ້ອງການ. ນີ້ແຫຼະພີ່ນ້ອງເອີຍ ນີ້ກໍ 20 ພັນ. ນິດໜ້ອຍນີ້ຕະປູຊາມວ່າຊັ້ນ. ພໍ່ຊ່າງລາວວ່າເອົາເປັນຕະປູເອົາວ່າຊັ້ນ. ແມ່ນບໍ່ ພໍບໍ່ຊ່ຳນີ້? ໂອ້ຍ ຫຼາຍໂລດ. ໂອ້ ໄຄຢູ່ຊັ້ນ ຄຳວ່ານັ້ນນັ້ນ ເຮົາ 20 ພັນ ເຫຼືອນິດໆໜ້ອຍໆແລ້ວເນາະ. ໄຄຢູ່ ຕະປູຊາມມັນແຫຼະ. ໃຫ້ເຢີມ. ຕັດມາໃຫ້ 2 ແມັດ 2 ແມັດ. ຕ້ອງມີເຕັກນິກເດ້ນີ້ເນາະ. ຖ້າບໍ່ມີເຕັກນິກນີ້ ຫັກແທ້ໆເດ້ພີ່ນ້ອງເອີຍ. ໂອ້ຍ ໂອ້ຍ ໂອ້ຍ. ສຽວນຳແທ້ໆ. ເພາະມັນໄດ້ພລິກໜຶ່ງມັນຈະໄປເລີຍ. ແມ່ນ ມັນອ່ອນເນາະ ຄືເວົ້າຫັ້ນແຫຼະ. ມັນຈະຍາກແດ່ໜ້ອຍໜຶ່ງພີ່ນ້ອງເອີຍ ຕົງທີ່ອັນນັ້ນ ຕ້ອງສະຫຼັບກັນເນາະ. ນະ ດຽວຈັກໜ້ອຍຈະຂຶ້ນໄປເບິ່ງພີ່ນ້ອງເອີຍ. ດຽວໄປເບິ່ງກັນທາງອັນນີ້ກ່ອນ ນ້ອງປັບເພິ່ນຕຽມວ່າຊິແກງໜໍ່ໄມ້ວ່າຊັ້ນ. ເອົາ ໂຕນກໍໄດ້ຊື້ນ້ຳຢານາງມາໃຫ້ ພ້ອມກັບເຫັດເຂັມເນາະ ເຫັດເຂັມທອງ. ທີແລກວ່າຊິຫາເຫັດກະຕຸ່ນມາເພີ່ມ ເພາະວ່າບໍ່ມີວ່າຊັ້ນ ກໍໄດ້ເອົາໂຕນີ້ມາໃຫ້ ແຕ່ວ່າບໍ່ມີຫຍັງ ບໍ່ມີຜັກກະແຍງອີກແລ້ວ ປໍເບີ ເຮັດຈັ່ງໃດວະ? ມັນຊິຫອມຢູ່ບໍ່? ຮະ? ໃສ່ຜັກອີ່ຕູ່ ມັນກະແກງອີ່ເປີແລ້ວນະ ແກງອີ່ເປີແລ້ວນະ ແກງໄທໂລດແລ້ວນະ. ແມ່ນບໍ່? ເອີ ໃສ່ ອະດີ ໃສ່ອັນນັ້ນຍອດບັກບວບ. ມີໝາກມັນບໍ່? ໂອ້ ມີໝາກມັນນີ້ຄັກເດ້ນີ້ນະ. ຍັງບໍ່ມີ ເຮົາກໍປູກຢູ່. ເອີ ຄັນມີເຮົາກໍເອົາໄກໆເຮືອນ. ເດັດຍອດມັນໂລດນະ. ເອົາແລ້ວລະວ່າຍອດມັນ ຍອດບັກອຶນະ. ຍັງ. ເອີ ເອົາໃສ່ໂລດແຫຼະ ບໍ່ເດັດໃຫ້ມັນແຕກນະ. ເອີຍ ຄັກແທ້ນະ. ນີ້ນະ ບັກອຶລາວກໍໄດ້ພີ່ນ້ອງເອີຍ. ນີ້ ກຳລັງອອກແລ້ວບໍ່ ຫຼອກເພິ່ນນະ? ແມ່ນບໍ່ບັກອຶນີ້ນະ? ແມ່ນບໍ່ບັກອຶ? ບໍ່ແມ່ນຕິ? ໝາກນ້ຳເນາະ ໝາກຟັກຫັ້ນນະພີ່ນ້ອງ. ຮະ? ໝາກຫຍັງຊະ? ໝາກນ້ຳບໍ່? ໝາກອຶ. ຢູ່ເທິງບ່ອນເຮືອນຂ້ອຍເດ້. ເອີ ແມ່ນບໍ່ຍອດໝາກອຶ? ຮ້ອຍເນາະ. ເອີ ໄຄຢູ່ຊັ້ນ. ໂອເຄ ແລະແກງຊູຊ່າງເພິ່ນກິນຍາມທ່ຽງໆນີ້ຄັກ. ແມ່ນ. ໜໍ່ໄມ້ຈັງໄຟແມ່ນບໍ່? ໜໍ່ໄມ້ຈັງໄຟກັບໜໍ່ໄມ້ບົງນຳ ແລະໜໍ່ໄມ້ໄລ່ນຳ. ໂອ້ ສາມກະສັດເລີຍ. ໂດຍ. ເລິກແທ້ນີ້ ຈັກຊິແຊບໂຕໃດບາດນີ້ເນາະເຮີ້ຍ. ບໍ່ຮູ້ຄືກັນແລ້ວ. ໜໍ່ໄມ້ຈັງໄຟ ໜໍ່ໄມ້ຈັງໄຟຫັ້ນແລ້ວ. ໜໍ່ໄມ້ບົງ. ໂດຍ. ໜໍ່ໄມ້ໄລ່. ໂດຍ. ຕະ ຄັກຈັ່ງນີ້ນີ້. ໄດ້ການ ໄດ້ການ. ມີແລ້ວລະວ່າ ປາຫຼົງປາເຫຼະ. ມີແລ້ວ ໃສ່ແລ້ວ. ໂອເຄ ບໍ່ດົນດອກ ພໍດີລະ ຊ່າງເພິ່ນເຮັດໂຕນັ້ນແລ້ວ ກໍແມ່ນໄດ້ລົງມາກິນເຂົ້າ. ໂດຍ. ສ່ວນຫຼາຍກໍພີ້ແຫຼະພີ່ນ້ອງເອີຍ ໜໍ່ໄມ້ນີ້ແຫຼະເປັນຫຼັກທາງພີ້ກໍໄດ້. ໂດຍ. ບໍ່ຫາໜໍ່ໄມ້ມາຕົ້ມມາແກງ ພັດຈັກຊິຫາຫຍັງ. ແມ່ນ. ໂອເຄ ຄ້າງແລ້ວນັ່ງເຝົ້າໄດ້ ພົດໜ້ອຍໜຶ່ງ ບັດບໍ່ຄົນກະເບືອຕິດໝໍ້ເດ້. ແມ່ນ. ເອົາ ດຽວໄປເບິ່ງຢູ່ເທິງເຮືອນເຈົ້າກ່ອນເດີຊັ້ນເດີ. ໂດຍ. ແກງສູ່ເພິ່ນກິນແຊບໆຊະເນາະ. ໄປເບິ່ງກ່ອນພີ່ນ້ອງເອີຍ ຂຶ້ນເບິ່ງເທິງກ່ອນ. ເລີ່ມມືດເຂົ້າ ມືດເຂົ້າໄດ້ບາດນີ້. ບໍ່ແຫຼະ ເຮືອນເຈົ້າຫັ້ນແຫຼະ ມຸງຊິແລ້ວແຫຼະ. ນີ້ ມັນຕ້ອງເອົາ ເພາະເອົາເຂົ້າມຸມນັ້ນມັນຍາກໜ້ອຍໜຶ່ງພີ່ນ້ອງ. ເຕົາກໍ ແນມໃນສວນນັ້ນ. ເອົາ ແມ່ນຫຍັງ ຖົງຫຍັງນະ? ຮະ? ໄປອຸ່ນບໍ່? ສຳບາຍດີນ້ອງ ສຳບາຍດີ. ໂອເຄ ພໍດີໄດ້ຊັ້ນ ໄປອຸ່ນໃຫ້ມັນຮ້ອນໆ ແລ້ວກໍແກງໜໍ່ໄມ້ ກຳລັງແກງໜໍ່ໄມ້ຢູ່. ເຈົ້າ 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 ໂອເຄ ໂອເຄ. ຊິຊ້າແດ່ຊ່ວງນີ້ເນາະ. ວິດນີ້ກໍແລ້ວລັອກພີ່ນ້ອງເອີຍ. ຫຍ້າມັນຕັດເລີຍ. ແມ່ນ. ໃຊ້ໄປເບິດຈັກມັດລະພໍ່ ລວມທັງເບິດນີ້? ເບິດນີ້ກໍແມ່ນສາມ ສາມມັດລະ. ສາມມັດນີ້ກໍປະມານ 15 ແຜ່ນ ມັດໜຶ່ງມີຫ້າແຜ່ນພີ່ນ້ອງ. ພັນກຸບ. ມັນກໍເອົາມາແຕະເຕັງເອົາແລ້ວ ບໍ່ໄດ້ອອກແລ້ວ. ບໍ່ລົມ ຕົວນີ້ບໍ່ລົມ ບໍ່ລົມ ດັ່ງນັ້ນ ຕິດບໍ່? ງານແຕັກໆ ເອົາຕິດ. ຕອກຫ້າງໄວ້ເຂົ້າ ໃສ່ເບິດ ໃສ່ເບິດຄັກເນາະ ໃສ່ເບິດ ຕອກໄປເບິດເລີຍ ໜ້ອຍດຽວນະ ບໍ່ເຂົ້າ ມັນຊິຢູ່ໄດ້ຕິ ນ້ອຍໆ ໜ້ອຍດຽວ. ໂອ້ ກົບບໍ່ເຂົ້າ. ເອົາກໍໄດ້ນະ ບໍ່ເຫັນຫຸ່ງກ່ອນ. ໂອ້ຍ ຍັງບໍ່ໄດ້ພັບ ໄປແຈກ ແຈກ ຊິວເອົາຄື ໜ້ອຍດຽວຕິ. ຂາດຕົວນີ້ຈະຕາຍໜ້ອຍດຽວ. ມັນຢູ່ລຸ່ມບໍ່? ຜູ້ເລີຍ ຜູ້ໃຫຍ່ ຜູ້ເອົາຊັບ ເຮີ້ຍ ບໍ່ໃສ່ ຈັກກະແທກ ເອົາໄປຂຶ້ນມາຫ່າງໄວ້ນີ້ແຫຼະ. ໄປ ໄປ ໄປ. ເຮັດໜ້ອຍໜຶ່ງເນາະ. ຍັນໄປ ຍັນໄປ. ມາຊ້າ ມາຊ້າຢູ່ຫວ່າງດິມຫັ້ນຕິ. ວິດແຜ່ນນີ້ກໍສຳບາຍດອກບາດນີ້ ຍາວໆເລີຍແລ້ວບາດນີ້. ແມ່ນ. ໜ້ອຍດຽວໜຶ່ງເນາະ. ຊິສອດໄມ້ພາເຊລາເຂົ້ານະພີ່ນ້ອງ ຕິດ. ປັບ ບາດນີ້. ໂອ້ຍ ມັນຄະຢູ່ ມັນຄະຢູ່ໝ່ອງອື່ນ ຄະຢູ່ສີກົກມັນຊິ ກົກນີ້. ໂອ້ຍ ອອກມາ ພວກບໍ່ແປະ ບໍ່ແປະ ຂ້ອຍເນາະ ເຮັດໄປຂ້າງແນ່ເດ້ນີ້. ເອົາລົງ ເອົາລົງນີ້ ນີ້ຊິຕົກ ອັນນີ້ຊິຕົກໃສ່ຫົວເລີຍນະ. ນີ້ ຂາຍດຸ່ມ. ເຈັບຊິແມ່. ຊິວຜິດໝ່ອງບໍ່? ອັນນີ້ກໍຄືເຂົ້າໄວ້ນີ້. ແລ່ນໄປຕັດໄປແທງບໍ່ເຂົ້າແທ້ເນາະ. ຄືຢູ່ບາດນີ້. ຊິພໍຢູ່ບໍ່ ອັນຕະປູຕອກສັງກະສີເຮົາ ເຫຼືອແຕ່ນີ້ບໍ່ ບໍ່ຈັງ? ໂດຍ. ພໍຢູ່ບໍ່ເດ້ເນາະ? ບໍ່ພໍດອກ. ຮະ? ບໍ່ພໍ. ບໍ່ພໍບໍ່? ແລ້ວອັນບ່າວບຸນສາລະວັນຊື້ມາເພີ່ມເທົ່າໃດນະ? ຈັກໂລລະສູງ? ປະມານ 5 ໂລ. 5 ໂລ ແຕ່ 5 ໂລ 5 ໂລມັນບໍ່ຫຼາຍ ມັນໜັກຢ່າງມັນເດ້. ນັ້ນກວ່າມັນ ອັນນັ້ນມັນຫຼາຍກິໂລຊື່. ເອົາ ເອົາເນາະ ກະດຽວມີແຕ່ວ່າຕອກເບິ່ງກ່ອນ. ໂດຍ ໂດຍ. ຖ້າວ່າມັນໃກ້ຊິເບິດແລ້ວ ຖ້າວ່າຢູ່ໃນຊ່ວງເຮົາບໍ່ຢູ່ ໃຫ້ໂທຫາເຮົາກໍໄດ້. ໂດຍ ໂດຍ. ດຽວເຮົາມາແລ້ວເຮົາຊິໄດ້ຊື້ເຂົ້າມາໃຫ້ເລີຍ. ໂດຍ. ວ່າ ບັດມຸງມາໄດ້ເຄິ່ງໜຶ່ງກໍພໍ. ໂດຍ. ຍັງໃຊ້ອີກ ຈະໄດ້ຮູ້ວ່າໃຊ້ໄປຈັກຖົງເນາະ. ໂດຍ. ເພາະວ່າມັນກໍຍັງເຫຼືອຊ່ຳນີ້ແຫຼະພີ່ນ້ອງ ກໍຊິວ່ານະ. ບ່າວບຸນຊື້ຕົວມື້ວານນີ້ມາພ້ອມແຜ່ນອາລູຊິງນີ້ ປະມານຈັກໂລ ກໍຫົກບໍ່? ແມ່ນ. ໂອ້ ຕາຍ ຕື່ນເດ້ ນຶກວ່າຕອກນະ 5-6 ໂລເນາະ. ໂດຍ. 5-6 ໂລ ບວກຄຳວ່າຕົວນີ້ຫ້າ ເປັນ 11 ໂລ ໃຊ້ຫຼາຍເຕີບຢູ່ເນາະ. ຫຼາຍເຕີບ. ຫຼາຍເຕີບຢູ່. ແບບຕອກ ເຮົາຕອກທີ່ເດ້. ຕອກທີ່ເລີຍ ໄວ້ຮ່ອງໜຶ່ງ ເວັ້ນນັ້ນບໍ່? ໂດຍ. ເວັ້ນໄລຍະເພິ່ນນະ. ເປັນໄລຍະ ຮ່ອງໜຶ່ງ ຮ່ອງໜຶ່ງ ຄັນວ່ານັ້ນຢ້ານມັນລົມ ເພິ່ງເນາະ. ແມ່ນ. ລົມມາແຮງພັດນີ້ອຸ້ມໄປນີ້ບໍ່ແຮງເດ້ເນາະ. ແມ່ນຢູ່. ເພິ່ນພໍຈະເລີນບ້ານຄືກັນ ມັນເອົາໄປແຜ່ນດຽວໜຶ່ງ ເອົາ ກາຍນັ້ນມັນບໍ່ໄດ້ໄປ. ແຜ່ນດຽວກາຍເບິດທາງປຸກ ປະທາງແລ້ວ. ປາດໂທ້ ໄກເຕີບປະມານ ອຸ້ມໄປຫັ້ນເດ້ 10 ແມັດມັນເອົາໄປ. ປາ ຖືກ ແຜ່ນດຽວໜຶ່ງໄປ ຖືກປິບ ຖືກກັນປິວໄປແນ່ນະເນາະ. ຄັກແນ່ເດ້ ໄປແຜ່ນດຽວ ມັນໄປ ແຕ່ມັນຮື້ເບິດນີ້ບໍ່ແຮງເນາະ. ໂອ້ໂຫ ເປີດຫຼັງຄາໄປເບິດເລີຍ ຕາຍເດ້ພີ່ນ້ອງເອີຍ. ເອົາ ມີແຕ່ວ່າອັນຄຳວ່າມັນຍັງເຫຼືອໃຫ້ໜຶ່ງນີ້ໃຫ້ບອກເຮົາເດີ ວ່າຊື້ມາໃສ່ຈັກຖົງ ດຽວເຮົາຊິຊື້ມາໃຫ້ ມັນຈັ່ງບໍ່ຂາດກັນ. ດຽວໃຫ້ພໍ່ຊ່າງເພິ່ນເຮັດອັນນີ້ກ່ອນພີ່ນ້ອງເອີຍ ແອ້ມທວນປິດທວນກ່ອນເນາະ. ຢ້ານບໍ່ພໍອີກ ບໍ່ຕູນກໍວ່າ ເບິ່ງຍັງເຫຼືອໜ້ອຍດຽວໜຶ່ງ ເພາະວ່າທາງພໍ່ຊ່າງລາວເນັ້ນຄວາມແຂງແຮງວ່າຊັ້ນຊະ ຕອກທີ່ແດ່ໜ້ອຍໜຶ່ງ. ຫິວແລ້ວບໍ່ ບ່າວໂຕໂລ? ຫິວເຂົ້າແລ້ວບໍ່? ຍັງຢູ່. ອົດເອົາ ອົດເອົາ ແກງໜໍ່ໄມ້ກຳລັງຊິສຸກ ແກງໜໍ່ໄມ້ກຳລັງຊິສຸກ. ຖືວ່າຊິແລ້ວແຫຼະພີ່ນ້ອງເອີຍ. ໄປ ຂອບຄຸນ ຂອບຄຸນຫຼາຍໆ ເພື່ອເປັນການບໍ່ເສຍເວລາ ບ່າວຕູນຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ. ຢູ່ດີມີແຮງເດີພີ່ນ້ອງເດີ ໂຊກໝານລ່ຳລວຍ. ສຳລັບຄລິບນີ້ໄປແລ້ວ ສຳບາຍດີ. ຝົນຊິຕົກບໍ່ ຝົນບາດນີ້.